ພາຍໃຕ້ການນຳພາຂອງພັກ ເຮັດໃຫ້ເມືອງນາຊາຍທອງສາມາດຍາດໄດ້ຜົນສຳເລັດຫຼາຍດ້ານ, ບໍ່ວ່າຈະເປັນດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດ ແລະ ການພັດທະນາຕົວເມືອງ. ສະຫາຍ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງ, ເລຂາພັກເມືອງ, ເຈົ້າເມືອງນາຊາຍທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີວ່າ, ພາຍໃຕ້ການນຳພາຊີ້ນຳຂອງພັກ ເຮັດໃຫ້ເມືອງນາຊາຍທອງສາມາດຍາດໄດ້ຜົນສຳເລັດຫຼາຍດ້ານ ເຊັ່ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເພີ່ມທະວີແນວທາງປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ຕິດພັນກັບການຈັດຕັ້ງວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ນະໂຍບາຍສາມຫຼຸດສາມເພີ່ມສາມຂະບວນການ, ສາມາດສ້າງບ້ານປ້ອງກັນຄວາມສະຫງົບດີ 41 ບ້ານ, ບ້ານປອດຢາເສບຕິດໄດ້ 36 ບ້ານ, ສ້າງກົມກອງປອດໃສເຂັ້ມແຂງໄດ້ 10 ໜ່ວຍພັກ, ແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມໄດ້ 442 ເລື່ອງ. ອົງການປົກຄອງແຕ່ລະຂັ້ນທົ່ວເມືອງໄດ້ພ້ອມກັນຜ່ານຜ່າຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ, ເຊິ່ງສາມາດຍາດມາໄດ້ຜົນສຳເລັດໃນຫຼາຍດ້ານຄືແນວນີ້. ທາງດ້ານການພັດທະນາເສດຖະກິດ, ອົງຄະນະພັກເມືອງນາຊາຍທອງພວກເຮົາໄດ້ຖືສຳຄັນໃນການຜະລິດເປັນສິນຄ້າຕາມກົນໄກເສດຖະກິດຕາມຕະຫຼາດ, ເພີ່ມຂຶ້ນທາງດ້ານປະລິມານ ແລະ ຄຸນນະພາບ. ຂຸດຄົ້ນທ່າແຮງບົ່ມຊ້ອນຂອງເມືອງ, ໂດຍເລີ່ມຈາກຫົວໜ່ວຍຄອບຄົວ, ການຜະລິດຂະໜາດນ້ອຍ, ຂະໜາດກາງ, ເສດຖະກິດໄດ້ຂະຫຍາຍຕົວຢ່າງແຂງແຮງ ແລະ ຖືກທິດຢ່າງຕໍ່ເນື່ອງ, ທຽບໃສ່ 5 ປີທີ່ຜ່ານມາເພີ່ມຂຶ້ນຢູ່ 1,108 ກວ່າຕື້ກີບ, ເທົ່າກັບ 40 ກວ່າເປີເຊັນ. ໃນຂົງເຂດກະສິກຳ ແລະ ປ່າໄມ້ເພີ່ມຂຶ້ນ 26 ກວ່າເປີເຊັນ, ອຸດສາຫະກຳຫັດຖະກຳເພີ່ມຂຶ້ນ 26 ກວ່າເປີເຊັນ, ການຄ້າ ແລະ ບໍລິການເພີ່ມຂຶ້ນ 30 ເປີເຊັນ. ການຈັດເກັບລາຍຮັບເຂົ້າແຜນງົບປະມານໄດ້ທັງໝົດຢູ່ 107,300 ກວ່າຕື້ກີບ, ທຽບໃສ່ແຜນການໄດ້ລື່ນຄາດໝາຍຢູ່ 7 ເປີເຊັນ. ສົ່ງເສີມຢ່າງຕັ້ງໜ້າການສ້າງ ແລະ ພັດທະນາຕາມດຳລັດ, ການສ້າງບ້ານພັດທະນາຕາມດຳລັດ 348/ລບ ໄດ້ 52 ບ້ານ, ເທົ່າກັບ 96.7 ເປີເຊັນ. ເນື້ອທີ່ປູກເຂົ້າໃນແຜນ 5 ປີ ໄດ້ 63,000 ກວ່າເຮັກຕາ, ປະຕິບັດໄດ້ຢູ່ 57,000 ກວ່າເຮັກຕາ. ຜະລິດຕະພາບສະເລ່ຍ 4.2 ໂຕນຕໍ່ເຮັກຕາ, ສາມາດສະໜອງທາດຊີ້ນປາໄດ້ 2,700 ກວ່າໂຕນຕໍ່ປີ. ອຸດສາຫະກຳ ແລະ ການຄ້າໄດ້ມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ຫົວໜ່ວຍທຸລະກິດໄດ້ຮັບກາໝາຍໂອດອບແຫ່ງຊາດໄດ້ໜຶ່ງຫົວໜ່ວຍ, ສ້າງຄອບຄົວຕົວແບບຜະລິດເປັນສິນຄ້າອຸດສາຫະກຳ ແລະ ຫັດຖະກຳໄດ້ 10 ກວ່າຄອບຄົວ, ເຊິ່ງສຳເລັດຕາມແຜນການ. ສຳເລັດການອອກໃບຕາດິນຖາວອນໄດ້ 8,000 ປາຍກວ່າຕອນ, ເທົ່າກັບ 105 ເປີເຊັນ. ສຳເລັດການດັດແກ້ໃບຕາດິນຕາມແລວທາງລົດໄຟ ແລະ ທາງດ່ວນທີ່ຖືກຜົນກະທົບ 24 ບ້ານ. ແກ້ໄຂຜົນກະທົບໂຄງການສາຍສົ່ງໄຟຟ້າແຮງສູງຢູ່ຂອບເຂດເມືອງນາຊາຍທອງ ຜ່ານຫົກບ້ານ ຈຳນວນ 85 ຄອບຄົວ ໄດ້ຈຳນວນ 73 ຄອບຄົວ, ຍັງຄ້າງຢູ່ 12 ຄອບຄົວ. ຊຸກຍູ້ສົ່ງເສີມການບໍລິການທ່ອງທ່ຽວແບບຍືນຍົງ, ປະຊາຊົນມີສ່ວນຮ່ວມ ສາມາດດຶງດູດນັກທ່ອງທ່ຽວເຂົ້າມາທ່ຽວ 9,000 ປາຍກວ່າເທື່ອຄົນ, 900,000 ປາຍກວ່າເນາະ. ສຳເລັດໂຄງການປັບປຸງຂະຫຍາຍທາງເລກ 13 ເໜືອ, ທາງດ່ວນທາງລົດໄຟລາວ-ຈີນ. ທາງດ້ານການພັດທະນາຕົວເມືອງ ໄດ້ມີການຊຸກຍູ້ຄຸ້ມຄອງ ແລະ ພັດທະນາຕົວເມືອງຕາມແຜນຜັງກວມລວມຂອງນະຄອນຫຼວງວຽງຈັນ, ໄດ້ສ້າງທີ່ຢູ່ອາໄສໃຫ້ຖືກຕ້ອງຕາມສອງເຂດພັດທະນາ, ພັດທະນາວຽກງານໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ ຕາມນະໂຍບາຍຫັນເປັນທັນສະໄໝ. ປັດຈຸບັນນີ້ ພວກເຮົາກໍກຳລັງຢູ່ໃນໄລຍະທີ່ການປັບປຸງຜັງເມືອງຂອງພວກເຮົາເນາະ, ເຊິ່ງວ່າໄລຍະຜ່ານມາຫັ້ນແມ່ນຜັງເມືອງຂອງເມືອງນາຊາຍທອງພວກເຮົາມັນກໍຍັງບໍ່ທັນໄດ້ມີອັນລະອຽດ ແລະ ປັດຈຸບັນນີ້ໄດ້ສົມທົບກັບພະແນກໂຍທາທິການ ແລະ ຂົນສົ່ງ ພວກເຮົາໄດ້ກະກຽມ, ເຊິ່ງໄລຍະຜ່ານມາກໍໄດ້ຜ່ານກັນຢູ່ສອງເທື່ອແລ້ວ, ກໍຄາດວ່າປັດຈຸບັນນີ້ຈະເອົາໄປຜ່ານຢູ່ຂັ້ນນະຄອນຫຼວງ ແລະ ຈະໄດ້ສະເໜີຜ່ານສະພາປະຊາຊົນນະຄອນຫຼວງຮັບຮອງເອົາເນາະ ເພື່ອຈະໄດ້ປະກາດນຳໃຊ້ຢ່າງເປັນທາງການຫັ້ນ. ສຳລັບວຽກງານກໍ່ສ້າງພັກ, ກໍ່ສ້າງພະນັກງານ ໄດ້ປັບປຸງກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳ, ໄດ້ສຳເລັດການປັບປຸງຮາກຖານພັກ 100 ສ່ວນຮ້ອຍ. ທົ່ວເມືອງມີໜ່ວຍພັກທັງໝົດ 117 ໜ່ວຍ. ກວດກາຕີລາຄາໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 104 ໜ່ວຍ. ມີສະມາຊິກພັກແຂງ 1,679 ສະຫາຍ. ອັນນັ້ນເນາະ ກະເປັນການສະເໜີໂດຍຫຍໍ້ກ່ຽວກັບ ໜຶ່ງກະແມ່ນບົດບາດການນຳພາຂອງ ພັກ ແລະ ສອງ ກໍແມ່ນຜົນຂອງການຊີ້ນຳນຳພາຂອງອົງຄະນະພັກເມືອງນາຊາຍທອງຂອງພວກເຮົາ ໃນການສ້າງສາພັດທະນາເສດຖະກິດສັງຄົມຂອງເມືອງນາຊາຍທອງ ຕະຫຼອດໄລຍະເວລາ 5 ປີຜ່ານມາ ກໍຄືໃນໄລຍະທີ່ອົງຄະນະພັກເມືອງພວກເຮົາໄດ້ປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງຫັ້ນເນາະ. ເຊິ່ງປັດຈຸບັນນີ້ເນາະ ພວກເຮົາກໍໄດ້ສຳເລັດໃນການເປີດກອງປະຊຸມໃຫຍ່ຂອງອົງຄະນະພັກເມືອງນາຊາຍທອງສະໄໝທີ 8 ສຳເລັດຢູ່ໃນຫວ່າງວັນທີ 28 29 ຂອງເດືອນ 1 ທີ່ຜ່ານມານີ້. ກະຜົນສຳເລັດຕ່າງໆ ກະຄືຂ້າພະເຈົ້າໄດ້ນຳສະເໜີ ເຊິ່ງກະໄດ້ລະບຸໄວ້ຢູ່ໃນມະຕິຂອງກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງຂອງພວກເຮົາ. ຄັນຊັ້ນໃນອີກ 5 ປີຕໍ່ໜ້ານີ້ ໂດຍສະເພາະແມ່ນຢູ່ໃນກອງປະຊຸມຄັ້ງທີ 8 ຂອງພວກເຮົາ ກັບມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງຄັ້ງທີ 8 ນີ້ ພວກເຮົາກໍໄດ້ມີແຜນການໃນການສືບຕໍ່ພັດທະນາເສດຖະກິດຂອງເມືອງນາຊາຍທອງຂອງພວກເຮົານີ້ ກະເພື່ອເປັນການເສີມຂະຫຍາຍເນາະ ຜົນງານທີ່ຍາດມາໄດ້ໃນຊຸມປີທີ່ຜ່ານມາ ແລ້ວກະແກ້ໄຂຂໍ້ຄົງຄ້າງຕ່າງໆ ທີ່ຍັງປະຕິບັດບໍ່ສຳເລັດ ຫຼືວ່າຍັງບໍ່ສຳເລັດເທົ່າທີ່ຄວນຫັ້ນ ແລ້ວກະໄດ້ເພື່ອຮັບມືກັບສິ່ງທີ່ທ້າທາຍໃໝ່ ເພື່ອຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຄັ້ງທີ 8 ຂອງອົງຄະນະພັກເມືອງ, ອົງຄະນະພັກນະຄອນຫຼວງວຽງຈັນ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 7 ແລະ ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຄັ້ງທີ 10 ໃຫ້ປະສົບຜົນສຳເລັດ. ອົງຄະນະພັກເມືອງນາຊາຍທອງໄດ້ກຳນົດທິດທາງໃນການພັດທະນາ 5 ປີຕໍ່ໜ້າ ດ້ວຍນະໂຍບາຍຍົກສູງຄວາມສາມາດນຳພາຂອງອົງຄະນະພັກເມືອງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານພັດທະນາຕາມທິດຜັນຂະຫຍາຍເສດຖະກິດເອກະລາດເປັນເຈົ້າຕົນເອງ, ສົ່ງເສີມການຜະລິດກະສິກຳສະອາດ, ຫັດຖະກຳ, ອຸດສາຫະກຳປຸງແຕ່ງຕິດພັນກັບການທ່ອງທ່ຽວສີຂຽວ ແລະ ຍືນຍົງ. ສະນັ້ນຈຶ່ງໄດ້ກຳນົດທິດທາງ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ ຄືດັ່ງນີ້. ໜຶ່ງ ທິດທາງລວມ. ໜຶ່ງ ແມ່ນສ້າງເມືອງນາຊາຍທອງໃຫ້ເປັນເມືອງທີ່ໜ້າຢູ່ຕາມທິດ 6 ສ ໂດຍສະເພາະສຸມໃສ່ ສ ສະຫງົບ, ສ ສະອາດ ແລະ ສ ສີຂຽວ. ສອງ ສ້າງເມືອງນາຊາຍທອງໃຫ້ເປັນເມືອງເຂັ້ມແຂງ, ເຮັດໃຫ້ມີການພັດທະນາມີຄວາມສົມຄູ່ກົມກຽວລະຫວ່າງໂຄງປະກອບເສດຖະກິດຕາມທ່າແຮງ ແລະ ຈຸດພິເສດຂອງເມືອງພວກເຮົາ. ສາມ ສ້າງເມືອງນາຊາຍທອງໃຫ້ເປັນເມືອງນຳໃຊ້ ITC ແລະ ເຄື່ອງມືທີ່ທັນສະໄໝເຂົ້າໃນການພັດທະນາຂະແໜງການ. ສີ່ ສືບຕໍ່ສ້າງບ້ານໃຫ້ເປັນບ້ານພັດທະນາທີ່ມີຄຸນນະພາບ, ສ້າງເຂດຊຸມຊົນໃຫ້ເປັນຕົວເມືອງນ້ອຍ. ແລະ ຫ້າ ສືບຕໍ່ຄຸ້ມຄອງດິນກະສິກຳໃຫ້ມີຄວາມຍືນຍົງ, ນຳໃຊ້ກົນຈັກເຂົ້າໃນການຜະລິດ, ຫຼຸດຜ່ອນແຮງງານໃຫ້ໄດ້ 10% ຕໍ່ປີ. ສືບຕໍ່ຜະລິດສິນຄ້າຕາມກົນໄກເສດຖະກິດການຕະຫຼາດໃຫ້ເພີ່ມຂຶ້ນທາງດ້ານປະລິມານ ແລະ ຄຸນນະພາບ, ຄາດຄະເນດ້ານລາຍຮັບງົບປະມານໃນໄລຍະ 5 ປີເທົ່າກັບ 105 ຕື້ກີບ, ເພີ່ມຂຶ້ນຈາກແຜນການ 5 ປີຜ່ານມາ 5 ຕື້ກີບ. ສູ້ຊົນບຸກປູກເຂົ້າທັງໝົດ 40 ພັນເຮັກຕາ, ແຜນການປູກພືດຜັກ 5,400 ກວ່າເຮັກຕາ, ປູກພືດອຸດສາຫະກຳ 2,000 ເຮັກຕາ, ປູກໄມ້ໃຫ້ໝາກ 370 ເຮັກຕາ, ສະໜອງທາດຊີ້ນໃນ 5 ປີຕໍ່ໜ້າໃຫ້ໄດ້ຢູ່ 91,400 ກວ່າໂຕນ. ນຳພາຊຸກຍູ້ບັນດາຫົວໜ່ວຍທຸລະກິດໃຫ້ມາອອກອະນຸຍາດດຳເນີນທຸລະກິດ, ດຳເນີນກິດຈະການໃຫ້ໄດ້ 45 ຫົວໜ່ວຍ, ນຳພາສ້າງຕະຫຼາດໃຫ້ເພີ່ມຂຶ້ນສອງແຫ່ງ, ຈັດງານຕະຫຼາດວາງສະແດງສິນຄ້າໃຫ້ໄດ້ຫ້າຄັ້ງ, ເພີ່ມທະວີການເຜີຍແຜ່ກົດໝາຍວ່າດ້ວຍທີ່ດິນ, ລະບຽບການ ແລະ ບັນດານິຕິກຳຕ່າງໆ, ເອົາໃຈໃສ່ແກ້ໄຂບັນຫາຂໍ້ຂັດແຍ່ງທີ່ດິນ, ສືບຕໍ່ສຳຫຼວດ ແລະ ຂຶ້ນທະບຽນອອກໃບຕາດິນຖາວອນ, ສ້າງບ້ານສີຂຽວສະອາດໃຫ້ໄດ້ 20 ບ້ານ, ເອົາໃຈໃສ່ຄຸ້ມຄອງເກັບກຳສະຖິຕິບັນດາຫົວໜ່ວຍທຸລະກິດພະລັງງານໄຟຟ້າໃຫ້ເຂົ້າສູ່ລະບຽບເທື່ອລະກ້າວ, ສືບຕໍ່ແກ້ໄຂຜົນກະທົບຈາກໂຄງການກໍ່ສ້າງຕາຂ່າຍໄຟຟ້າແຮງສູງແຮງກາງຢູ່ເມືອງນາຊາຍທອງ, ໂຄງການທາງລົດໄຟລາວ-ຈີນທີ່ມີຜົນກະທົບ, ມີການລັກລອບຂຸດຄົ້ນຊັບພະຍາກອນແຮ່ທາດແບບສະສາຍ. ຕົວນີ້ພວກເຮົາຈະໄດ້ສືບຕໍ່ເນາະ ແກ້ໄຂ ແລະ ສຳຫຼວດກວດກາສະພາບເສັ້ນທາງຮ່ອງລະບາຍນ້ຳ ເພື່ອຮັບປະກັນບໍ່ໃຫ້ມີຜົນກະທົບຕໍ່ການສັນຈອນ ແລະ ການຄືນແຜງບູລະນະຮັກສາ, ພັດທະນາພື້ນຖານໂຄງລ່າງທາງດ້ານຄົມມະນາຄົມຂົນສົ່ງ, ປູຢາງບັນດາເສັ້ນທາງສາຍຫຼັກຕາມແຜນການທີ່ວາງໄວ້ຈຳນວນ 33 ກິໂລແມັດ, ສ້ອມແປງທາງດິນແດງໃຫ້ໄດ້ຢູ່ 41 ກິໂລແມັດ, ທາງເບຕົງ 2 ກິໂລແມັດ, ຄຸ້ມຄອງການກໍ່ສ້າງເຄຫະສະຖານ ເສັ້ນທາງທີ່ຖືກຕ້ອງຕາມແຜນຜັງກວມລວມສະບັບທີ 3 ຢ່າງເຂັ້ມງວດ ຄືຂ້າພະເຈົ້າໄດ້ນຳສະເໜີຫັ້ນເນາະ. ພວກເຮົາກຳລັງປັບປຸງການແຜນຜັງເມືອງຂອງພວກເຮົາຢູ່ເນາະ ປັດຈຸບັນນີ້. ພາຍຫຼັງທີ່ສຳເລັດແລ້ວ ເລື່ອງໂຄງລ່າງ ພວກເຮົາກໍຈະໄດ້ຈັດຕັ້ງປະຕິບັດໃຫ້ມັນສອດຄ່ອງກັບແຜນຜັງດັ່ງກ່າວ ພາຍຫຼັງທີ່ໄດ້ຜ່ານສະພາປະຊາຊົນນະຄອນຫຼວງຮັບຮອງເອົາຫັ້ນ. ໃນໄລຍະສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ທາງຄະນະພັກອົງການປົກຄອງເມືອງນາຊາຍທອງ ກໍໄດ້ເຂົ້າຮ່ວມຂະບວນການຍ່າງ ເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຢູ່ທີ່ສວນປະຕູໄຊ, ໄດ້ເຂົ້າຮ່ວມພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຢູ່ທີ່ຫໍປະຊຸມແຫ່ງຊາດ ແລະ ຢູ່ເບື້ອງອົງການປົກຄອງ ກໍໄດ້ສຳເລັດພິທີໂຮມຊຸມນຸມຜ່ານທາງອອນລາຍ ແລະ ຮູບແບບທາງໄກ. ພ້ອມນີ້ຍັງໄດ້ສ້າງຂະບວນການອອກແຮງງານເຮັດອະນາໄມຕາມເສັ້ນທາງສາຍຫຼັກ, ປະດັບປະດາຕົວເມືອງດ້ວຍການຕິດທຸງພັກທຸງຊາດ ແລະ ຈັດກິດຈະກຳອື່ນໆຕື່ມອີກ.